ສະບາຍດີ ມື້ນີ້ມາພົບກັບພະສີໂຫ ບຸນມີ ສິດປະເສີດ ເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາມາເບິ່ງຕາມເສັ້ນທາງ ມາເບິ່ງຕາມເສັ້ນທາງ ພາມາດູມາຊົມຕາມເສັ້ນທາງເນາະ. ເສັ້ນທາງບ້ານຮາງແຫ້ງ ເມືອງໂຂງສະໂດນ ແຂວງສາລະວັນ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ແລະ ພາມາດູມາຊົມຕາມເສັ້ນທາງ. ໄດ້ພາມາດູມາຊົມຕາມເສັ້ນທາງ ບັນຍາກາດຕາມເສັ້ນທາງ ຢູ່ທີ່ບ້ານຮາງແຫ້ງ ເມືອງໂຂງສະໂດນ ແຂວງສາລະວັນ. ພາມາດູມາຊົມຕາມເສັ້ນທາງ. ພາມາດູມາຊົມຕາມເສັ້ນທາງເນາະ. ແມ່ນໃຜລະນີ້ ບໍ່ເຫັນຮຸ່ງຕາ. ອ່ະ ໂທເບິ່ງ. ທຸຈ້າລູກ ທຸຈ້າ ຈ້າສວຍໆຕິລະ. ມາຄືບາດນີ້ ຮະ ມາສອງຄືນນະ ມາສອງຄືນ ນອນເຊຄືນໜຶ່ງ ແຕ່ພໍອັນ ຄືນໜຶ່ງ ອັນນັ້ນມັນຈັ່ງໄດ້ບາແຈ້ວ ແຈ້ວມາແຕ່ກຸງເທບວ່າຊັ້ນ. ໂອ້ ເປັນສາວແລ້ວບໍ່ ຫຼືແມ່ນຫຍັງບໍ່? ເປັນສາວແລ້ວ ໂອ້ ຜູ້ສາວນ້ອຍ ຜູ້ຊາຍບໍ່? ແມ່ນຫຍັງ ໂອ້ ເປັນສາວແລ້ວ. ມາແຕ່ກຸງເທບກຸງໄທ. ໄດ້ມາຫຼາຍໝື່ນເຕີບເນາະ. ບໍ່ມີເລີຍ ບໍ່ມີເລີຍ ບໍ່ມີເງິນເລີຍ ຄູບາເອີຍ. ຍັງໂຮງໝໍ ບໍ່ ເອີ ແມ່ນແຫຼະ. ບັນຍາກາດຕາມເສັ້ນທາງເນາະ ພາມາດູມາຊົມຕາມເສັ້ນທາງ. ຝາກຕິດຕາມເດີ ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເນາະ ກົດໄລກົດແຊເດີ ກົດຕິດຕາມໃຫ້ແດ່ FC ລາວ ໄທ ແລະ ຕ່າງປະເທດ. ເຮັດຫຍັງ? ພອນເບິ່ງຫາ ພອນເບິ່ງ ພອນງາມໆ. ມາແຕ່ໃສ? ມາແຕ່ຊື້ຂະໜົມ. ໃສລະຂະໜົມ? ເດ້ ອັນດຽວຫັ້ນກໍໄປຊື້. ນີ້ ໃສ ໃສຂະໜົມຈ້າ? ຂະໜົມອີ່ຫຍັງ? ຂະໜົມອົມ. ຂະໜົມອົມ. ຮະ? ຂ້ອຍຊິໄປໃຫ້ຄ່າບາດເຂົາ. ຮະ? 60 ປາຍ ຫົກໃບເດ້. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊເນາະ ພາມາດູມາຊົມຕາມເສັ້ນທາງ ພາມາດູມາຊົມຕາມເສັ້ນທາງ ບັນຍາກາດຕາມເສັ້ນທາງເນາະ. ບັນຍາກາດຕາມເສັ້ນທາງ ຕອນແລງ ຕອນອາກາດເຢັນໆເນາະ ຕອນ 6 ໂມງປາຍຂອງວັນອັງຄານ ວັນທີ 28 2026 ໄດ້ຖ່າຍພາບບັນຍາກາດຕາມເສັ້ນທາງໃຫ້ດູໃຫ້ຊົມ. ຍພາບບັນຍາກາດຕາມເສັ້ນທາງໃຫ້ດູໃຫ້ຊົມ ຍາມຝົນຕົກເປື້ອນ ເສັ້ນທາງເປື້ອນເນາະ ເສັ້ນທາງບ້ານນອກຄອກນາ ບ້ານອ່າງແຫ້ງ ເມືອງຄົງເຊໂດນ ແຂວງສາລະວັນ. ບັນຍາກາດຕາມເສັ້ນທາງ ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ FC ລາວ ໄທ ຕ່າງປະເທດ ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່. ໄປຮ້ານຄ້າ ໄປຊື້ເງິນໂທລະສັບ ບັດໂທລະສັບເນາະ ຊິໄປຮ້ານຄ້າ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ FC ລາວ ໄທ ແລະ ຕ່າງປະເທດ. ເອົາເງິນຫຼັກ 5 ມາໃຫ້ນະກັບຫຼັກ 9 ແນວລະສາມ ເອົາແນວລະສາມ. ຫາກເງິນບໍ່ພໍ 1,000 ເດີ ໃຫ້ແຕ່ 65 ຊື້ປະໄວ້. ໃຫ້ແຕ່ 65 ເດີ ຫົກໃບ ບໍ່ພໍ 1,000 ສາມ ເກົ້າກັບສາມ ກະແນວສາມເບິດ. ມາການຄ້າເພິ່ນ ມາຮ້ານຄ້າ ເຮືອນເສຍເພິ່ນເດີ ເສຍໂກ້ຍ ອັນນີ້ເສຍເພິ່ນ ເສຍໂກ້ຍ ເມຍເພິ່ນກະໄດ້ອັນນັ້ນແຈມ ເຮືອນເສຍ ເຮືອນເຮຍເພິ່ນ. ຄລິບນີ້ກະພາສູ່ຂໍລາໄປກ່ອນ ບາຍບາຍ.